ດົມຂົນຂວາຍໃຫ້ພົນລະເມືອງລາວອອກບັດປະຈຳຕົວ ແລະ ສຳມະໂນຄົວໃຫ້ຖືກຕ້ອງຕາມລະບຽບກົດໝາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ. ມາພົບກັບຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ແລະ ມາພົບພໍ້ກັນໃນມື້ນີ້ ໃນໄລຍະທຳອິດຈະໃຫ້ບັນດາທ່ານໄປຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນວັນທີ 21 ສິງຫາ 2026 ຢູ່ທີ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປິດຝຶກອົບຮົມຄວາມປອດໄພທາງໄຊເບີ, ຄວາມປອດໄພຂອງຂໍ້ມູນ ແລະ ບັນດາມາດຕະການການຕິດຕາມກວດກາລະບົບລວມສູນ, ໂດຍການໃຫ້ກຽດເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ການເຂົ້າຮ່ວມພິທີໃນຄັ້ງນີ້ມີບັນດາທ່ານໃນຄະນະພັກ, ຄະນະກົມ, ຫ້ອງການກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ບັນດາພະແນກ, ຄະນະຊ່ຽວຊານຈາກກະຊວງປ້ອງກັນຄວາມສະຫງົບແຫ່ງ ສສ ຫວຽດນາມ, ພ້ອມດ້ວຍເອກອັກຄະລັດຖະທູດ, ອົງການຜູ້ຕາງໜ້າ ແລະ ນັກສຳມະນາກອນເຂົ້າຮ່ວມຢ່າງພ້ອມພຽງ. ຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນຢ່າງເປັນທາງການ ລະຫວ່າງວັນທີ 14 ຫາ 22 ສິງຫາ 2026 ໂດຍອີງຕາມຂໍ້ຕົກລົງວ່າດ້ວຍການອະນຸມັດຈັດຝຶກອົບຮົມເລກທີ 6187/ຄກທ ແລະ ລົງໜັງສືສະເໜີຂອງອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ຕະຫຼອດຮອດໄລຍະ 9 ວັນທີ່ຜ່ານມາ. ສຳມະນາກອນທັງໝົດໄດ້ຖ່າຍທອດຄວາມຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງຈາກຄະນະຊ່ຽວຊານ ສສ ຫວຽດນາມ, ເຊິ່ງມີເນື້ອໃນສຳຄັນຄື ໜຶ່ງ, ການສ້າງຄວາມຮັບຮູ້ດ້ານຄວາມປອດໄພຂອງຂໍ້ມູນ, ການຍົກລະດັບຄວາມເຂົ້າໃຈກັບຄວາມສ່ຽງໄພຂົ່ມຂູ່ທາງໄຊເບີ, ຫຼັກການປ້ອງກັນຂໍ້ມູນສ່ວນບຸກຄົນ ແລະ ການນຳໃຊ້ເຕັກໂນໂລຊີ AI ເຂົ້າໃນວຽກງານຢ່າງປອດໄພ, ໂດຍຫຼີກລ່ຽງການປ້ອນຂໍ້ມູນທີ່ອ່ອນໄຫວ. ສອງ, ມາດຕະການການຕິດຕາມກວດກາລວມສູນ ໄດ້ຮຽນຮູ້ການຄຸ້ມຄອງລະບົບ, ການນຳໃຊ້ຊອບແວຕິດຕາມເຫດການລວມສູນ, ຊອບແວປ້ອງກັນການຮົ່ວໄຫຼຂອງຂໍ້ມູນ ແລະ ລະບົບຕິດຕາມເຊີບເວີ. ສາມ, ການຍົກລະດັບຄວາມປອດໄພທາງໄຊເບີຂັ້ນສູງ, ການຝຶກປະຕິບັດການຄົ້ນຫາ, ຂຸດຄົ້ນຊ່ອງໂຫວ່ແອັບພລິເຄຊັນເວັບ, ການວິເຄາະມັນແວ, ເຕັກນິກການລວບລວມຂໍ້ມູນຈາກແຫຼ່ງເປີດ, ຮັກສາຄວາມປອດໄພໃນລະບົບ ແລະ ການຊ້ອມຮົບທາງໄຊເບີ, ຈຳລອງການໂຈມຕີ, ປ້ອງກັນ ແລະ ແກ້ໄຂເຫດການສຸກເສີນຕົວຈິງ. ຜ່ານການທົດສອບ ແລະ ປະເມີນຜົນໃນວັນສຸດທ້າຍ, ພົບວ່ານັກສຳມະນາກອນທັງໝົດ 16 ສະຫາຍ ມີຄວາມຕັ້ງໜ້າ, ມີຄວາມຮັບຜິດຊອບຢ່າງສູງ ແລະ ສາມາດກຳແໜ້ນທິດສະດີ, ນຳໃຊ້ເຄື່ອງມືລະບົບກວດກາຄວາມປອດໄພ, ລວມເຖິງການຮັບມືກັບເຫດການສຸກເສີນທາງເວັບໄຊໄດ້ເປັນຢ່າງດີ. ໃນພິທີ, ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຢ່າງເລິກເຊິ່ງມາຍັງຄະນະຊ່ຽວຊານຈາກ ສສ ຫວຽດນາມ ແລະ ກົມ 509 ທີ່ໄດ້ໃຫ້ການຮ່ວມມື, ອຳນວຍຄວາມສະດວກທຸກດ້ານ, ເຮັດໃຫ້ຊຸດຝຶກອົບຮົມຄັ້ງນີ້ບັນລຸຜົນຢ່າງຈົບງາມ, ເຊິ່ງຖືເປັນບາດກ້າວສຳຄັນໃນການຍົກລະດັບຄວາມເຂັ້ມແຂງດ້ານຄວາມປອດໄພທາງໄຊເບີ ແລະ ຂໍ້ມູນພົນລະເມືອງຂອງ ສປປ ລາວ ໃຫ້ມີຄວາມປອດໄພ ແລະ ທັນສະໄໝ. ໃນວັນທີ 19 ສິງຫາ 2026 ຢູ່ທີ່ຫ້ອງປະຊຸມກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ໄລຍະທີ 2 2024 ເຖິງ 2026 ແລະ ວາງທິດທາງແຜນການໄລຍະທີ 3 2026 ເຖິງ 2028 ໂດຍການເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະພັກ, ຄະນະກົມ, ຫ້ອງການກົມ, ບັນດາພະແນກ ແລະ ບັນດາອະນຸກຳມະການຕ່າງໆ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ເນັ້ນໃຫ້ເຫັນເຖິງຄວາມສຳຄັນຂອງການຮິບໂຮມຂຶ້ນບັນຊີເກັບກູ້ອາວຸດປືນ ແລະ ວັດຖຸລະເບີດ ເພື່ອແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງຊາດ, ນອກຈາກນີ້, ກອງປະຊຸມຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ແລະ ອະນຸກຳມະການຕ່າງໆ ເພື່ອຮັບປະກັນໃຫ້ການດຳເນີນງານໃນໄລຍະຕໍ່ໄປມີຄວາມເປັນເອກະພາບ, ເຂັ້ມງວດ ແລະ ມີປະສິດທິພາບສູງ. ການນຳໃຊ້ອາວຸດປືນ ແລະ ວັດຖຸລະເບີດຢ່າງຊະຊາຍເປັນອາຊະຍາກຳທີ່ຮຸນແຮງ, ສົ່ງຜົນກະທົບໂດຍຕົງຕໍ່ຊີວິດ, ຊັບສິນຂອງພົນລະເມືອງ ແລະ ຄວາມອຸ່ນອຽນປອດໄພໃນສັງຄົມ. ການຮິບໂຮມຂຶ້ນບັນຊີເກັບກູ້ອາວຸດປືນ ແລະ ວັດຖຸລະເບີດ ຈຶ່ງເປັນວຽກງານສະກັດກັ້ນປາກົດການຫຍໍ້ທໍ້ທີ່ຈຳເປັນ ເພື່ອຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມສະຫງົບຂອງຊາດ. ພ້ອມນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປະກອບຄຳຄິດເຫັນ, ກວດກາ ແລະ ຖອດຖອນບົດຮຽນຈາກໄລຍະຜ່ານມາ ເພື່ອເປັນບ່ອນອີງໃນການສ້າງແຜນການເຄື່ອນໄຫວໄລຍະທີ 3 2026 ເຖິງ 2028 ໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ສືບຕໍ່ຈັດຕັ້ງປະຕິບັດບັນດາມາດຕະການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນທົ່ວປະເທດຢ່າງມີຜົນສຳເລັດ. ຈາກນັ້ນ, ປະທານຍັງໄດ້ເນັ້ນໜັກການຈັດຕັ້ງປະຕິບັດມາດຕະການເຂັ້ມງວດ, ເປັນຕົ້ນແມ່ນ ໂຈະ ແລະ ຢຸດເຊົາການປະກອບ, ອອກອະນຸຍາດບັດປືນໃຫ້ບຸກຄົນ, ນິຕິບຸກຄົນ ແລະ ເອກະຊົນທີ່ບໍ່ຖືກຕ້ອງຕາມກົດໝາຍຢ່າງເດັດຂາດ, ໂຈະການອອກບັດປືນສຳລັບກິລາຂອງສະຫະພັນກິລາ ແລະ ສະໜາມຝຶກຊ້ອມຍິງປືນ, ຫ້າມນຳປືນກິລາອອກນອກສະໜາມໂດຍເດັດຂາດ, ເພີ່ມທະວີການຕິດຕາມ, ກວດກາ, ສັງເກັບຮັກສາອາວຸດຂອງກຳລັງປ້ອງກັນຄວາມສະຫງົບ ແລະ ດຳເນີນຄະດີຢ່າງເຂັ້ມງວດຕໍ່ຜູ້ທີ່ລັກລອບ, ເຊື່ອງອຳ ຫຼື ບໍ່ໃຫ້ການຮ່ວມມືໃນການສົ່ງມອບອາວຸດ. ໃນວັນທີ 19 ສິງຫາ 2026 ຢູ່ທີ່ຫ້ອງປະຊຸມ VIP ຊັ້ນ 2 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ມີພິທີມອບຮັບອາວຸດປືນເສິກ ໂດຍການເຂົ້າຮ່ວມຂອງ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ພ້ອມດ້ວຍຄະນະກົມ, ຄະນະພະແນກ, ອາຊີບ ແລະ ພາຫະນະພິເສດ ແລະ ຄະນະຮັບຜິດຊອບເກັບກູ້ອາວຸດ ແລະ ວັດຖຸລະເບີດເຂົ້າຮ່ວມ. ການມອບຮັບໃນຄັ້ງນີ້ເພື່ອເປັນການຈັດຕັ້ງປະຕິບັດຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ, ຄຳສັ່ງຂອງນາຍົກລັດຖະມົນຕີສະບັບເລກທີ 11/ນຍ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2189/ປກສ. ອາວຸດປືນເສິກທີ່ໄດ້ນຳມາມອບຮັບໃນຄັ້ງນີ້ມີສອງລາຍການຄື ທ້າວ ສົມບູນ ຄານ ອາຊີບນັກທຸລະກິດ, ປັດຈຸບັນຢູ່ບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມອບປືນສັ້ນຊະນິດ VZ ໝາຍເລກ 8616484 ຈຳນວນໜຶ່ງກະບອກ, ບັ້ງປືນໜຶ່ງບັ້ງ ແລະ ລູກປືນຈຳນວນຫ້າລູກ. ທ້າວ ອະນຸສັກ ອາຄາວົງສາ ເສຍຊີວິດ, ອະດີດນາຍບ້ານ ບ້ານໜອງປິງ, ຕາງໜ້າມອບໂດຍທ້າວ ບັນທົມ ອາຄາວົງສາ ຜູ້ເປັນອ້າຍ, ອາຊີບນັກທຸລະກິດ, ປັດຈຸບັນຢູ່ບ້ານຂຸນຕາທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ມອບປືນຍາວຊະນິດອາກາ ໝາຍເລກ 12107155 ຈຳນວນໜຶ່ງກະບອກ, ບັ້ງປືນໜຶ່ງບັ້ງ ແລະ ລູກປືນຈຳນວນ 40 ລູກ. ຕາງໜ້າເຊັນບົດບັນທຶກມອບຮັບໂດຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ອາວຸດດັ່ງກ່າວຈະນຳໄປຄຸ້ມຄອງ, ເກັບຮັກສາໄວ້ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບຫຼັກການ. ໃນວັນທີ 20 ສິງຫາ 2026 ຢູ່ທີ່ຫ້ອງປະຊຸມ VIP ຊັ້ນ 2 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດພິທີເຊັນບົດບັນທຶກມອບຮັບອາວຸດປືນເສິກ ໂດຍການເປັນປະທານ ແລະ ຮັບມອບຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຕາງໜ້າກອງເລຂາ, ໂດຍມີຄະນະພັກ, ຄະນະກົມ, ຫ້ອງການກົມ, ບັນດາພະແນກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການມອບຮັບອາວຸດປືນໃນຄັ້ງນີ້ ແມ່ນປະຕິບັດຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ ລົງວັນທີ 7 ສິງຫາ 2022, ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024 ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2189/ປກສ ລົງວັນທີ 21 ກໍລະກົດ 2026 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບໃນການຂຶ້ນບັນຊີເກັບກູ້ຄຸ້ມຄອງອາວຸດ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ. ບັນດາພາກສ່ວນ ແລະ ບຸກຄົນເອົາອາວຸດປືນມາມອບໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເພື່ອຂຶ້ນບັນຊີຄຸ້ມຄອງ ຮັກສາໄວ້ຕາມລະບຽບກົດໝາຍ ປະກອບມີ ທ່ານ ຫຸມພັນ ເພັດບຸນມີ ອາຍຸ 68 ປີ ພະນັກງານບຳນານ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຢູ່ບ້ານສົມສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມາມອບອາວຸດປືນຈຳນວນສອງກະບອກ, ປືນສັ້ນໜຶ່ງກະບອກ ຊະນິດ T77 ໝາຍເລກ 1610024, ບັ້ງປືນຈຳນວນໜຶ່ງບັ້ງ, ລູກປືນຈຳນວນເຈັດລູກ ແລະ ປືນຍາວໜຶ່ງກະບອກ ຊະນິດ 11.9 ໝາຍເລກ MO03830 ຈຳນວນໜຶ່ງບັ້ງ, ລູກປືນຈຳນວນ 10 ລູກ. ທ່ານ ສັນຕິ ລັດດາວົງ ອາຍຸ 45 ປີ ອາຊີບນັກທຸລະກິດ ຢູ່ບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມອບປືນສັ້ນໜຶ່ງກະບອກ ຊະນິດປືນ 9 ມມ ໝາຍເລກ 4Z2075, ບັ້ງປືນໜຶ່ງບັ້ງ. ທ່ານ ບົວເງິນ ວິໄລວົງ ອາຊີບນັກທຸລະກິດ ຢູ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມາມອບປືນສັ້ນຈຳນວນໜຶ່ງກະບອກ ຊະນິດ ຊິກ ຊາເອີ ໝາຍເລກ 584232700, ບັ້ງປືນໜຶ່ງບັ້ງ. ໃນໂອກາດດັ່ງກ່າວ, ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຕໍ່ກັບບັນດາທ່ານນັກທຸລະກິດ ແລະ ພະນັກງານບຳນານ ທີ່ມີສະຕິຕື່ນຕົວ ເປັນແບບຢ່າງທີ່ດີ ແລະ ໃຫ້ຄວາມຮ່ວມມືຢ່າງຕັ້ງໜ້າ ໃນການນຳເອົາອາວຸດປືນທີ່ຕົນເອງຄອບຄອງມາມອບສົ່ງໃຫ້ເຈົ້າໜ້າທີ່ຢ່າງຖືກຕ້ອງ. ກ່ອນອື່ນກໍຂໍສະແດງຄວາມນັບຖືບັນດາຜູ້ນຳພັກລັດຫັ້ນແຫຼະ, ໂດຍສະເພາະກໍແມ່ນການນຳກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ເພິ່ນໄດ້ມີນະໂຍບາຍປະຕິບັດຕາມຄຳສັ່ງຂອງນາຍົກ ກ່ຽວກັບເກັບກຳອາວຸດຂອງພະນັກງານນັກຮົບ ຫຼືວ່າພະນັກງານທຸລະກິດທົ່ວໄປທີ່ໄດ້ຖືອາວຸດຫັ້ນແຫຼະ. ສຳລັບມື້ນີ້ຂ້າພະເຈົ້າກໍມີຄວາມຮູ້ສຶກດີໃຈຫັ້ນແຫຼະ ໄດ້ເອົາມາມອບໃຫ້ເພິ່ນສອງກະບອກ. ໃນເວລາແຕ່ເກົ່າ ຂ້າພະເຈົ້າເຄື່ອນໄຫວເຮັດໜ້າທີ່ວຽກງານ ກໍແມ່ນຂັ້ນເທິງໄດ້ປະກອບໃຫ້. ຊັ້ນລະດຽວນີ້ໝົດໜ້າທີ່ການງານແລ້ວ ກໍໄດ້ເອົາມາມອບໃຫ້ເພິ່ນ. ຊັ້ນລະຮຽກຮ້ອງໃຫ້ໝົດທຸກຄົນ ພະນັກງານບຳນານ ຫຼືວ່ານັກທຸລະກິດ ຜູ້ທີ່ບໍ່ມີໜ້າທີ່ຄວາມຮັບຜິດຊອບກ່ຽວກັບການຖືອາວຸດ, ຄອບຄອງອາວຸດ, ຊັ້ນລະກະຮຽກຮ້ອງໃຫ້ໝົດທຸກຄົນນັ້ນແຫຼະ ຕື່ນຕົວປະຕິບັດຕາມຄຳສັ່ງຂອງນາຍົກ ແລ້ວກະຕາມການຊີ້ນຳຂອງກົມຄຸ້ມຄອງສຳມະໂນຄົວເພິ່ນ. ເພາະວ່າເຮົາຖືໄປກະຄືວ່າຫັ້ນແຫຼະ ມັນກະເປັນມີດສອງຄົມ ເພາະວ່າມັນກະເປັນການຮັກສາຍາກ ແລ້ວກະອັນນັ້ນອັນໜຶ່ງ, ອັນທີສອງມາກະແມ່ນປະຕິບັດຕາມຈິດໃຈລວມຂອງສູນກາງຫັ້ນແຫຼະ ເພິ່ນວ່າໃຫ້ມີຄວາມສະຫງົບປອດໄພທຸກດ້ານ. ຂໍອວຍພອນການນຳກົມຄຸ້ມຄອງສຳມະໂນຄົວ ແລະ ການນຳຂອງກະຊວງປ້ອງກັນຄວາມສະຫງົບທຸກຄົນ ຈົ່ງມີສຸຂະພາບແຂງແຮງ. ຂໍຂອບໃຈ. ເຈົ້າ, ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ, ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມຕື່ມອີກ. ແຕ່ຕອນນີ້ເຮົາໄປພັກກັນກ່ອນ. ແອັບພລິເຄຊັນ ລາ EID ແມ່ນຢັ້ງຢືນຕົວຕົນອີເລັກໂຕຣນິກ ພັດທະນາໂດຍກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໂດຍອີງໃສ່ຖານຂໍ້ມູນພົນລະເມືອງ ບັດປະຈຳຕົວ. ແອັບພລິເຄຊັນນີ້ຖືກພັດທະນາຂຶ້ນເພື່ອຮັບໃຊ້ວຽກງານໃນການບໍລິການ, ບໍລິຫານພາກລັດ, ອົງການຈັດຕັ້ງ, ຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ ໃນການເຮັດທຸລະກຳອື່ນໆ. ຮັບປະກັນຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ຫັນເປັນທັນສະໄໝຜ່ານລະບົບອອນລາຍ. ແອັບພລິເຄຊັນ ລາ EID ຢັ້ງຢືນຕົວຕົນຂອງພົນລະເມືອງໃນໂລກດິຈິຕອນ ເປັນເອກະສານອ້າງອີງທາງດ້ານກົດໝາຍ ແລະ ສາມາດນຳໃຊ້ປ່ຽນແທນເອກະສານແບບເຈ້ຍ ເຊັ່ນ ບັດປະຈຳຕົວອີເລັກໂຕຣນິກ, ໃບທະບຽນລົດ ແລະ ໃບຂັບຂີ່, ບັດປະກັນສັງຄົມ, ໃບຢັ້ງຢືນການເກີດ, ໃບຢັ້ງຢືນການແຕ່ງດອງ, ຂໍ້ມູນການລົງທະບຽນທີ່ພັກເຊົາ ແລະ ອື່ນໆ. ສິ່ງນີ້ສ້າງພື້ນຖານໃຫ້ແກ່ການພັດທະນາພົນລະເມືອງດິຈິຕອນ, ລັດຖະບານດິຈິຕອນ ແລະ ສັງຄົມດິຈິຕອນຂອງ ສປປ ລາວ. ພົນລະເມືອງແຕ່ລະຄົນ ຫຼື ອົງການຈັດຕັ້ງ ຈະຖືກສະໜອງຕົວຕົນດິຈິຕອນພຽງໜຶ່ງດຽວ, ໂດຍອີງໃສ່ການຢັ້ງຢືນກັບຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ເພື່ອອຳນວຍຄວາມສະດວກໃນການເຂົ້າເຖິງການບໍລິການຂອງແອັບພລິເຄຊັນ ລາ EID. ທ່ານສາມາດດຳເນີນການຕິດຕັ້ງ ແລະ ລົງທະບຽນຕາມຂັ້ນຕອນດັ່ງລຸ່ມນີ້. ທ່ານສາມາດດາວໂຫຼດແອັບພລິເຄຊັນໄດ້ຜ່ານລະບົບປະຕິບັດການ iOS ແລະ Android. ສຳລັບ iOS ເຂົ້າໄປທີ່ App Store ແລ້ວຄົ້ນຫາຄຳວ່າ LA EID. ສຳລັບ Android ເຂົ້າໄປທີ່ Google Play Store ແລ້ວຄົ້ນຫາຄຳວ່າ LA EID. ກົດປຸ່ມຕິດຕັ້ງເພື່ອເລີ່ມຕົ້ນການດາວໂຫຼດລົງໃນອຸປະກອນຂອງທ່ານ. ຂັ້ນຕອນການລົງທະບຽນນຳໃຊ້. ຫຼັງຈາກການຕິດຕັ້ງສຳເລັດ, ຈາກນັ້ນປະຕິບັດຕາມຂັ້ນຕອນການສ້າງບັນຊີຜູ້ໃຊ້ດັ່ງນີ້. ເປີດແອັບພລິເຄຊັນ, ເລືອກເມນູ ລົງທະບຽນໃໝ່, ປ້ອນຂໍ້ມູນສ່ວນຕົວຕາມທີ່ລະບົບກຳນົດ ເຊັ່ນ ຊື່, ນາມສະກຸນ, ເບີໂທລະສັບ ຫຼື ອີເມວ, ສ້າງລະຫັດຜ່ານໃໝ່ເພື່ອຄວາມປອດໄພຂອງບັນຊີ. ລະບົບຈະສົ່ງລະຫັດ OTP ໄປຍັງເບີໂທລະສັບ ຫຼື ອີເມວທີ່ທ່ານລົງທະບຽນ. ກະລຸນາປ້ອນລະຫັດດັ່ງກ່າວເຂົ້າໃນລະບົບເພື່ອຢືນຢັນ. ຂໍ້ຄວນລະວັງ, ເພື່ອຄວາມປອດໄພ, ທ່ານຄວນຮັກສາລະຫັດຜ່ານ ແລະ ລະຫັດ OTP ຂອງທ່ານໄວ້ເປັນຄວາມລັບ. ສຳເລັດການລົງທະບຽນ, ທ່ານສາມາດເລີ່ມຕົ້ນນຳໃຊ້ການບໍລິການຕ່າງໆໄດ້ທັນທີ. ຫຼັງທ່ານດາວໂຫຼດ, ຕິດຕັ້ງແອັບພລິເຄຊັນ ແລະ ລົງທະບຽນສຳເລັດແລ້ວ, ທ່ານສາມາດຜູກບັນຊີ, ໃບອະນຸຍາດຂັບຂີ່, ບັດປະກັນສັງຄົມ, ທະບຽນລົດ, ໜັງສືຜ່ານແດນ, ໃບຢັ້ງຢືນການເກີດ, ບັດປະກັນສຸຂະພາບ ແລະ ທະບຽນການແຕ່ງງານ. ແລ້ວທ່ານຄວນກວດສອບ ແລະ ອັບເດດແອັບພລິເຄຊັນໃຫ້ເປັນເວີຊັນລ່າສຸດຢູ່ສະເໝີ ເພື່ອປະສິດທິພາບໃນການນຳໃຊ້. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີສາຍດ່ວນ 1529 ແລະ ເວັບໄຊທີ່ຂຶ້ນຢູ່ທາງດ້ານລຸ່ມນີ້. ເຈົ້າທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງທາງລາຍການ, ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີມອບຮັບອາວຸດປືນຈາກກອງບັນຊາການ ປກສ ແຂວງອັດຕະປື ແລະ ກອງບັນຊາການ ປກສ ແຂວງຈຳປາສັກ ເກັບກູ້ຄືນມາໄດ້. ກ່າວຮັບໂດຍພັນເອກ ສົມສະໜິດ ຈັນທະວົງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍບັນດາຄະນະນຳກົມ, ຄະນະສະເພາະກິດ, ເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ຜູ້ຕາງໜ້າຈາກພາກສ່ວນຕ່າງໆເຂົ້າຮ່ວມ. ອາວຸດປືນທີ່ມາມອບໃນຄັ້ງນີ້ປະກອບມີ 101 ກະບອກ, ໃນນັ້ນມີປືນສັ້ນ 76 ກະບອກ, ປືນຍາວ 25 ກະບອກ, ມອບຈາກກອງບັນຊາການ ປກສ ແຂວງຈຳປາສັກ 92 ກະບອກ, ປືນສັ້ນ 75 ກະບອກ, ປືນຍາວ 17 ກະບອກ, ກອງບັນຊາການ ປກສ ແຂວງອັດຕະປື 11 ກະບອກ, ປືນສັ້ນສາມກະບອກ, ປືນຍາວແປດກະບອກ. ພ້ອມນີ້ກໍຍັງໄດ້ມີພະນັກງານບຳນານໜຶ່ງທ່ານໄດ້ມາມອບປືນສັ້ນໜຶ່ງກະບອກ ແລະ ຈາກຄອບຄົວນັກທຸລະກິດໜຶ່ງກະບອກ, ລວມທັງໝົດຈຳນວນ 103 ກະບອກ. ທັງໝົດນີ້ແມ່ນບັນດາອາວຸດທີ່ເຈົ້າໜ້າທີ່ເກັບກຳໄດ້ຈາກການລົງໂຄສະນາຂົນຂວາຍ, ການກວດກາລາດຕະເວນຕາມຂອບເຂດຄວາມຮັບຜິດຊອບ, ພ້ອມທັງໄດ້ຮັບການມອບຄືນດ້ວຍຄວາມສະໝັກໃຈຈາກພະນັກງານອາວຸໂສບຳນານ, ພໍ່ແມ່ປະຊາຊົນຜູ້ມີນ້ຳໃຈຮັກຊາດ ທີ່ເຫັນໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງການມີອາວຸດວັດຖຸລະເບີດໄວ້ໃນຄອບຄອງ ໂດຍບໍ່ຖືກຕ້ອງຕາມກົດໝາຍ. ໃນພິທີຍັງໄດ້ມີການເຊັນບົດບັນທຶກມອບຮັບອາວຸດປືນເສິກ ແລະ ຍັງໄດ້ມອບໃບຊົມເຊີຍໃຫ້ແຕ່ລະພາກສ່ວນ, ຕາງໜ້າລົງນາມເຊັນມອບໂດຍ ພັນໂທ ຄຳສະໝຸດ ຜິວຜ່ອງ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກອງບັນຊາການ ປກສ ແຂວງຈຳປາສັກ, ພັນໂທ ພັນມະນີ ກຸນລະບຸດ ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກອງບັນຊາການ ປກສ ແຂວງອັດຕະປື, ພັນໂທ ໄພວັນ ວົງສາ ພະນັກງານບຳນານກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ທ່ານ ວັນໄຊ ວັນນະວົງ ຄອບຄົວນັກທຸລະກິດ ບ້ານຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ລົງນາມເຊັນຮັບໂດຍ ພັນເອກ ສົມສະໜິດ ຈັນທະວົງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ໂດຍມີພະນັກງານນຳພາຫຼັກແຫຼ່ງແຕ່ລະພາກສ່ວນເຂົ້າຮ່ວມເປັນສັກຂີພະຍານ. ການມອບຮັບໃນຄັ້ງນີ້ແມ່ນຈັດຕັ້ງປະຕິບັດຢ່າງເຂັ້ມງວດຕາມຄຳສັ່ງເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ, ຄຳສັ່ງເລກທີ 31/ຄປກສ ປກສ ວ່າດ້ວຍການສຸມໃສ່ເກັບກູ້ ແລະ ຄຸ້ມຄອງອາວຸດປືນປະເພດຕ່າງໆ, ຄຳສັ່ງເລກທີ 16/ປກສ ວ່າດ້ວຍການຈັດຕັ້ງປະຕິບັດວຽກງານກວດກາ ແລະ ເກັບກູ້ອາວຸດ. ຕອນເຊົ້າຂອງວັນທີ 14 ສິງຫາ 2026 ທີ່ຫ້ອງການຮາກຖານ ກອງກໍ່ສ້າງຮາກຖານການເມືອງ 915 ໄດ້ຈັດຕັ້ງເຜີຍແຜ່ ເຊື່ອມຊຶມວຽກງານຕ້ານການຄ້າມະນຸດ ແລະ ເອກະສານມູນເຊື້ອວັນສ້າງຕັ້ງກົມ ຄົບຮອບ 48 ປີ. ເປັນກຽດເຜີຍແຜ່ເອກະສານໂດຍທ່ານ ພັນໂທ ບຸນເພັງ ຈັນທະລັງສີ ຫົວໜ້າກອງກໍ່ສ້າງຮາກຖານການເມືອງ 915 ເຊິ່ງມີຄະນະພັກ, ຄະນະກອງ ຕະຫຼອດຮອດພະນັກງານກອງກໍ່ສ້າງຮາກຖານ 915 ເຂົ້າຮ່ວມ. ໄດ້ກ່າວເຖິງຈຸດປະສົງການເຜີຍແຜ່ເອກະສານໃນຄັ້ງນີ້ ແມ່ນເພື່ອຜັນຂະຫຍາຍບົດບັນທຶກຄວາມເຂົ້າໃຈ ວ່າດ້ວຍວຽກງານສະກັດກັ້ນ ແລະ ຕ້ານການຄ້າມະນຸດ ໃຫ້ພະນັກງານຮາກຖານທຸກສະຫາຍຮັບຮູ້ ແລະ ເຂົ້າໃຈ, ເປັນການຍົກສູງຄວາມຮູ້ຄວາມສາມາດ ແລະ ເນັ້ນໜັກເຖິງຄວາມສຳຄັນ ບຸກຄະລາກອນທີ່ຮັບຜິດຊອບ ຕ້ອງກຳໄດ້ບັນດາສະພາບການ ນິຕິກຳທີ່ກ່ຽວຂ້ອງກັບການຄ້າມະນຸດໄດ້ເປັນຢ່າງດີ. ເພື່ອເປັນການສ້າງຄວາມເຂັ້ມແຂງໃຫ້ແກ່ຄະນະຮັບຜິດຊອບໄດ້ຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນ, ກອງປະຊຸມໄດ້ດຳເນີນຕໍ່, ເຊິ່ງໄດ້ມີການແຈກຢາຍເອກະສານກໍລະນີສຶກສາກ່ຽວກັບການຄ້າມະນຸດທີ່ເຄີຍເກີດຂຶ້ນຜ່ານມາໃນ ສປປ ລາວ ໃຫ້ບັນດາພະນັກງານຮາກຖານໄດ້ອ່ານ ແລະ ສຶກສາ, ພ້ອມຂຶ້ນອະທິບາຍ. ທັງນີ້ກໍເພື່ອເປັນການຕີລາຄາຄວາມຮູ້ຄວາມເຂົ້າໃຈຂອງບັນດາພະນັກງານພາຍໃນກອງທີ່ໄດ້ຮັບການເຊື່ອມຊຶມເອກະສານໄປແລ້ວ ຈະນຳໄປຈັດຕັ້ງປະຕິບັດຕໍ່ປະຊາຊົນໃນຂັ້ນທ້ອງຖິ່ນຮາກຖານໃຫ້ໄດ້ໝາກຜົນດີຂຶ້ນ. ໃນຕອນທ້າຍຂອງກອງປະຊຸມ, ພັນໂທ ບຸນເພັງ ຈັນທະລັງສີ ຍັງໄດ້ຖືເອົາໂອກາດນີ້ເປັນການເຜີຍແຜ່ເຖິງ 48 ປີ ມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ໂດຍໄດ້ເວົ້າເຖິງທີ່ມາວັນສ້າງຕັ້ງກົມຂຶ້ນໃນວັນທີ 5 ເມສາ 1961 ແລະ ໄດ້ມີການຜັນປ່ຽນຊື່ຄະນະກົມ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ ໝູນວຽນມາບັນຈົບຄົບຮອບ 48 ປີ, ມີການເຕີບໃຫຍ່ຂະຫຍາຍຕົວ, ຕັ້ງໜ້າປະຕິບັດພາລະກິດປະຕິບັດຕໍ່ສູ້ກູ້ຊາດ ຕ້ານຈັກກະພັດຜູ້ມາຮຸກຮານລ່າເມືອງຂຶ້ນ ທັງເກົ່າ ແລະ ໃໝ່, ສືບຕໍ່ພາລະກິດປົກປັກຮັກສາ, ພັດທະນາປະເທດຊາດ, ເສີມຂະຫຍາຍມູນເຊື້ອທາດແທ້ອັນດີງາມຂອງກຳລັງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ເຊື່ອມຊຶມກຳແໜ້ນຕໍ່ແນວທາງນະໂຍບາຍຂອງພັກ ແລະ ເສີມຂະຫຍາຍທາດແທ້ມູນເຊື້ອອັນດີງາມຂອງກຳລັງປ້ອງກັນຄວາມສະຫງົບ, ຕັ້ງໜ້າເຮັດສຳເລັດໜ້າທີ່ການເມືອງອັນມີກຽດສະຫງ່າຂອງຕົນທີ່ພັກລັດ ແລະ ປະຊາຊົນບັນດາເຜົ່າມອບໝາຍໃຫ້ ແລະ ກໍ່ສ້າງຮາກຖານໃນຂອບເຂດທົ່ວປະເທດ ໃຫ້ມີຄວາມປອດໃສ, ໜັກແໜ້ນ, ເຂັ້ມແຂງ, ເຄົາລົບກົດໝາຍ, ມີລະບຽບວິໄນ ແລະ ທັນສະໄໝເປັນກ້າວໆ, ກໍ່ສ້າງກຳລັງທາງດ້ານຄວາມຮູ້ຄວາມສາມາດດ້ານວິຊາການ, ວິຊາສະເພາະເປັນສຳຄັນ. ປັດຈຸບັນ, ການປະຕິບັດລະບຽບວິໄນຂອງກຳລັງ ແລະ ແບບແຜນນຳພາບັນຊາລະບອບລະບຽບຢ່າງເຂັ້ມງວດ, ສືບຕໍ່ຂະຫຍາຍມູນເຊື້ອຕິດພັນກັບປະຊາຊົນ, ຫັນກຳລັງລົງເປັນກອງກໍ່ສ້າງຮາກຖານໃຫ້ມີຄວາມໜັກແໜ້ນເຂັ້ມແຂງ, ເຮັດໃຫ້ຮາກຖານມີຄວາມສະຫງົບປອດໄພ, ພື້ນຖານເສດຖະກິດວັດທະນະທຳສັງຄົມມີຄວາມກ້າວໜ້າຂະຫຍາຍຕົວ, ປະເທດຊາດມີຄວາມສະຫງົບໝັ້ນຄົງ ແລະ ສີວິໄລຂຶ້ນໄປເລື້ອຍໆ. ໃນຕອນແລງວັນທີ 19 ສິງຫາ 2026 ຢູ່ທີ່ສະໂມສອນອຳນາດການປົກຄອງບ້ານປຸງຊາຍ ເມືອງລອງ ແຂວງຫຼວງນ້ຳທາ, ກອງກໍ່ສ້າງຮາກຖານ 914 ປະຈຳເຂດຊຽງກົກ ໄດ້ສົມທົບກັບອຳນາດການປົກຄອງບ້ານ, ກຳລັງ ປກສ, ປກຊ, ປກສ ກຸ່ມບ້ານ ແລະ ຕາແສງເຂດຊຽງກົກ ໄດ້ຈັດກອງປະຊຸມລົງເຜີຍແຜ່ ແລະ ເຊື່ອມຊຶມບັນດານິຕິກຳ, ເອກະສານສຳຄັນຕ່າງໆ ໃຫ້ແກ່ພໍ່ແມ່ປະຊາຊົນພາຍໃນບ້ານ, ໂດຍການເປັນປະທານຂອງທ່ານພັນໂທ ຫັດສະດີ ສິລິວົງ ຫົວໜ້າກອງກໍ່ສ້າງຮາກຖານ 914 ປະຈຳເຂດຊຽງກົກ ເມືອງລອງ ແຂວງຫຼວງນ້ຳທາ. ການລົງເຜີຍແຜ່ເອກະສານໃນຄັ້ງນີ້ແມ່ນມີຄວາມສຳຄັນຢ່າງຍິ່ງ ເພື່ອໃຫ້ອຳນາດການປົກຄອງບ້ານ, ກຳລັງ ປກສ, ປກຊ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າໃຈ ແລະ ກຳແໜ້ນແນວທາງນະໂຍບາຍຂອງພັກລັດ, ກົດໝາຍ ແລະ ລະບຽບຂອງບ້ານເມືອງ, ຈົ່ງພ້ອມກັນເປັນເຈົ້າການໃນການສະກັດກັ້ນປາກົດການຫຍໍ້ທໍ້, ໂດຍສະເພາະແມ່ນການຕ້ານຢາເສບຕິດ, ການຕ້ານການຄ້າມະນຸດ, ການປົກປັກຮັກສາຊັບພະຍາກອນທຳມະຊາດ ແລະ ການໃຫ້ຄວາມຮ່ວມມືໃນການມອບສົ່ງອາວຸດປືນລ່າເນື້ອ ເພື່ອຮັກສາຄວາມສະຫງົບສຸກ ແລະ ຄວາມເປັນລະບຽບຮຽບຮ້ອຍພາຍໃນບ້ານປຸງຊາຍ. ພ້ອມດຽວກັນນັ້ນ ກໍຂໍໃຫ້ພໍ່ແມ່ປະຊາຊົນຕື່ນຕົວໄປພົວພັນເຮັດບັດປະຈຳຕົວແບບດິຈິຕອນໃຫ້ຄົບຖ້ວນ ເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງຕົນໃນໄລຍະໃໝ່. ເອກະສານທີ່ໄດ້ນຳມາເຜີຍແຜ່ ແລະ ເຊື່ອມຊຶມໃນຄັ້ງນີ້ປະກອບມີ ຄຳສັ່ງຂອງນາຍົກລັດຖະມົນຕີ ເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ, ຄຳສັ່ງຂອງເຈົ້າເມືອງເມືອງລອງ ເລກທີ 11/ຈມ ວ່າດ້ວຍການເກັບກູ້ອາວຸດ, ເອກະສານວາລະແຫ່ງຊາດ ກ່ຽວກັບການແກ້ໄຂບັນຫາຢາເສບຕິດ ແລະ ບັນຫາເສດຖະກິດຟື້ນຟູຄວາມຫຍຸ້ງຍາກ, ເອກະສານກ່ຽວກັບການສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ, ເອກະສານຕ້ານການຄ້າມະນຸດ, ເອກະສານກ່ຽວກັບການເກັບກຳສະຖິຕິພົນລະເມືອງ. ພ້ອມທັງໄດ້ປຸກລະດົມແນະນຳ ແລະ ເຊີນຊວນພໍ່ແມ່ປະຊາຊົນພາຍໃນບ້ານປຸງຊາຍ ໃຫ້ໄປເຮັດບັດປະຈຳຕົວແບບດິຈິຕອນໃຫ້ຄົບຖ້ວນ ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ ແລະ ການຄຸ້ມຄອງພົນລະເມືອງທີ່ທັນສະໄໝ, ສະດວກໃນການຄຸ້ມຄອງ ແລະ ນຳໃຊ້ບໍລິການເຮັດທຸລະກຳຕ່າງໆ. ໃນຕອນແລງວັນທີ 22 ສິງຫາ 2026 ຢູ່ທີ່ສະໂມສອນອຳນາດການປົກຄອງບ້ານຊຽງກົກເກົ່າ ເມືອງລອງ ແຂວງຫຼວງນ້ຳທາ, ກອງກໍ່ສ້າງຮາກຖານ 914 ປະຈຳເຂດຊຽງກົກ ໄດ້ສົມທົບກັບອຳນາດການປົກຄອງບ້ານ, ກຳລັງ ປກສ, ປກຊ, ປກສ ກຸ່ມບ້ານ ແລະ ຕາແສງເຂດຊຽງກົກ ໄດ້ຈັດກອງປະຊຸມລົງເຜີຍແຜ່ ແລະ ເຊື່ອມຊຶມບັນດານິຕິກຳ, ເອກະສານສຳຄັນຕ່າງໆ ໃຫ້ແກ່ພໍ່ແມ່ປະຊາຊົນພາຍໃນບ້ານ, ໂດຍການເປັນປະທານຂອງທ່ານພັນໂທ ຫັດສະດີ ສີລິວົງ ຫົວໜ້າກອງກໍ່ສ້າງຮາກຖານ 914 ປະຈຳເຂດຊຽງກົກ ເມືອງລອງ ແຂວງຫຼວງນ້ຳທາ, ມີທ່ານ ບຸນທະວີ ໄຊຍະກຽດ ນາຍບ້ານ ບ້ານຊຽງກົກເກົ່າ ພ້ອມດ້ວຍພະນັກງານຮາກຖານ ແລະ ພໍ່ແມ່ປະຊາຊົນພາຍໃນເຂົ້າຮ່ວມ. ການລົງເຜີຍແຜ່ເອກະສານໃນຄັ້ງນີ້ແມ່ນມີຄວາມສຳຄັນຢ່າງຍິ່ງ ເພື່ອໃຫ້ອຳນາດການປົກຄອງບ້ານ, ກຳລັງ ປກສ, ປກຊ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າໃຈ ແລະ ກຳແໜ້ນແນວທາງນະໂຍບາຍຂອງພາກລັດ, ກົດໝາຍ ແລະ ລະບຽບການຂອງບ້ານເມືອງ. ຈົ່ງພ້ອມກັນເປັນເຈົ້າການໃນການສະກັດກັ້ນປາກົດການຫຍໍ້ທໍ້, ໂດຍສະເພາະແມ່ນການຕ້ານຢາເສບຕິດ, ການຕ້ານການຄ້າມະນຸດ, ການປົກປັກຮັກສາຊັບພະຍາກອນທຳມະຊາດ ແລະ ການໃຫ້ຄວາມຮ່ວມມືໃນການມອບສົ່ງອາວຸດປືນລ່າເນື້ອ ເພື່ອຮັກສາຄວາມສະຫງົບສຸກ ແລະ ຄວາມເປັນລະບຽບຮຽບຮ້ອຍພາຍໃນບ້ານຊຽງກົກ. ພ້ອມດຽວກັນນັ້ນກໍຂໍໃຫ້ພໍ່ແມ່ປະຊາຊົນຕື່ນຕົວໄປພົວພັນເຮັດບັດປະຈຳຕົວແບບດິຈິຕອນໃຫ້ຄົບຖ້ວນ. ເອກະສານທີ່ໄດ້ນຳມາເຜີຍແຜ່ ແລະ ເຊື່ອມຊຶມໃນຄັ້ງນີ້ປະກອບມີ ຄຳສັ່ງຂອງນາຍົກລັດຖະມົນຕີ ເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ, ຄຳສັ່ງຂອງເຈົ້າເມືອງເມືອງລອງ ເລກທີ 11/ຈມ ວ່າດ້ວຍການເກັບກູ້ອາວຸດ, ເອກະສານວາລະແຫ່ງຊາດ ກ່ຽວກັບການແກ້ໄຂບັນຫາຢາເສບຕິດ ແລະ ບັນຫາເສດຖະກິດຟື້ນຟູຄວາມຫຍຸ້ງຍາກ, ເອກະສານກ່ຽວກັບການສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ, ເອກະສານຕ້ານການຄ້າມະນຸດ, ເອກະສານກ່ຽວກັບການເກັບກຳສະຖິຕິພົນລະເມືອງ. ນອກຈາກນີ້, ທີມງານກອງກໍ່ສ້າງຮາກຖານ 914 ຍັງໄດ້ຜ່ານວຽກງານຮອບດ້ານຂອງກອງ, ພ້ອມທັງໄດ້ປຸກລະດົມແນະນຳ ແລະ ເຊີນຊວນພໍ່ແມ່ປະຊາຊົນພາຍໃນບ້ານຊຽງກົກ ໃຫ້ໄປເຮັດບັດປະຈຳຕົວແບບດິຈິຕອນໃຫ້ຄົບຖ້ວນ ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ ແລະ ການຄຸ້ມຄອງພົນລະເມືອງທີ່ທັນສະໄໝ, ສະດວກໃນການຄຸ້ມຄອງ ແລະ ນຳໃຊ້ບໍລິການເຮັດທຸລະກຳຕ່າງໆ. ເຈົ້າ, ທີ່ຜ່ານໄປທັງໝົດນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕະຫຼອດໄລຍະໜຶ່ງອາທິດຜ່ານມາ. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. 40 ປີ ພວກເຮົາກ້າວເດີນເລື້ອຍມາ ໃຕ້ພັກນຳພາ ວິຊາສະຫຼາດສ່ອງໃສ ສັງຄົມຮົ່ມເຢັນ ຍ້ອນເຮົາຮ່ວມຈິດຮ່ວມໃຈ ພວກເຮົາລົງໄປ ເປົ້າໝາຍກໍ່ສ້າງຮາກຖານ.